ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ຊ່ອງຢູທູບບ່າວລາວພາເພີນພີ່ນ້ອງເອີຍ ມາພໍ້ກັນຍາມແລງໆ ຍາມຄ່ຳຈັກໜ່ອຍພີ່ນ້ອງ. ຕອນນີ້ກໍຢູ່ທີ່ບ້ານໂນນສັນເດີພີ່ນ້ອງເດີເນາະ ມາຢ້ຽມຢາມ ຖາມຂ່າວເບິ່ງທາງຄອບຄົວຂອງນ້ອງນາເພິ່ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຍັງຈຳໄດ້ບໍ່ນ້ອງນາເນາະ ມີ FC ເພິ່ນກະແນະນຳເນາະ ໃຫ້ບ່າວລາວນີ້ເຂົ້າມາແວ່ຢາມຖາມຂ່າວນ້ອງນາເພິ່ນແດ່ເດີວ່າຊັ້ນ. ມາກະ ໂອ້ຍ ພີ່ນ້ອງ ຈົນຄ່ຳຈົນມືດ ນ້ອງນາປ່ຽນໄປ. ມາມື້ນີ້ມີເປັດມີໄກ່ ມີ ເດ້ ເຮືອນນ້ອງນາ ບໍ່ຢູ່ຊ້ຳວ່າຊັ້ນ. ບໍ່ຢູ່ບໍ່? ໄປທາງໃດ? ໄປເບິ່ງບ່າວວຽງໄຖສວນນະ. ໄປໄຖສວນຕອນກາງຄືນ. ເຮືອນໃຜອັນນະ? ເຮືອນຄູນນີ້. ລາວຢູ່ບໍ່? ຢູ່ຫັ້ນບໍ່ ສາວຄູນ? ຢູ່ໄດ້ ຢູ່ບ້ານ. ອັນນີ້ເຮືອນໃຜສະຫຼັງນີ້? ຮະ? ໃສສະເຮືອນເຂົາ ອັນນະ ບ່າວອຳ ບ່າວອຳນະ ອັນນີ້ ພີ້ແຫຼະ ບອກເພິ່ນແດ່ເດີ ອັນເພິ່ນເອົາເງິນມາໃຫ້ຊື້ ເຫັນແຕ່ເມຍນ້ອງນາ ພີ່ນ້ອງເອີຍ ແຮງອ້ວນຂຶ້ນກວ່າເກົ່າ. ເອົາ ສະບາຍດີ. ໄປວ່ານີ້ ບໍ່ແມ່ນເຈົ້າທ້ອງອີກບໍ່ນີ້ບໍ່? ບໍ່ ຄືວ່າອ້ວນຂຶ້ນກວ່າເກົ່າ. ຜົວລ້ຽງດີບໍ່? ໃຜນອນຢູ່ນີ້? ກໍປະວານນອນນອກ. ອ້າວ ກໍນອນໃນ. ອັນກໍອີບັກກໍນອນໃນແຫຼະ ວ່າຕົວະລາວອີກແຫຼະ. ຄືໃຫ້ຜົວນອນນອກບາດນີ້? ຮ້ອນນອນນອກ. ມັນຫາກະເຢັນນີ້ເດ້ເນາະ ຫາກະໜາວ. ສະຫຼຸບບໍ່ໄດ້ເຈີນ້ອງນາຊ້ຳ ພີ່ນ້ອງເອີຍ. ໃສວ່າພາເຮືອນເພິ່ນນະ? ເອົາ ຕິດຕໍ່ກັນບໍ່ດຽວນີ້? ບໍ່ແມ່ນສຽງລົດຄັນນີ້ບໍ່? FC ເພິ່ນຖາມຫາຢູ່ ຈະວ່າແມ່ຮັກນ້ອງເພິ່ນນະບໍ່ຈັກ. ແມ່ນບໍ່? ບໍ່ແມ່ນ. ແມ່ນຕິ. ເປີດບໍ່ແມ່ນ. ລົດຄືມາຫຼາຍແທ້ຢູ່ນີ້ ຊົນສຽນຊົນສຽນກັນຢູ່ເນາະ. ກະສະຫຼຸບແລ້ວບໍ່ໄດ້ເຫັນພີ່ນ້ອງເອີຍ ບໍ່ເຈີດອກເນາະ. ໂອ້ ຫາງລິນເພິ່ນເນາະ ອັນນີ້ເນາະ ຄືມາເຮັດນ້ອຍເຮັດດີແຕ່ຫາງລິນນີ້ກໍດີ. ຈັກອີ່ຫຍັງເນາະ. ໂອ້ຍ ເຫັນຂ້ອຍມາຢູ່ກໍຍັງໄປຢູ່ ອັນນີ້ຂ້ອຍເອີ້ນມາບອກຢູ່ວ່າ ຢູ່ກ່ອນເດີ ຊິໄພເພິ່ນເນາະ ອັນນີ້ເນາະ. ຈັກເປັນແນວໃດ ຄືຢືນນັ້ນ ຄືຍ່າງແບບວ່າຄໍແຂງກະເດກະເດຢູ່ ຄືບໍ່ຄືເກົ່າ. ໃຜ? ໄອ້ນ້ອງນາຫັ້ນແຫຼະ ມັນບໍ່ສະບາຍບໍ່ ຫຼືວ່າຈັ່ງໃດ? ດິນໃນຫັ້ນນະຂາຍແລ້ວບໍ່ເອື້ອຍປຸ້ຍ? ຍັງບໍ່ໄດ້ຂາຍບໍ່? ຍັງ. ເຈົ້າຂອງກໍບໍ່ຊື້ຄືນນະ? ຊື້ແລ້ວ ແລ້ວຊື້ຊ່ຳເກົ່ານະ 20,000. ນ້ຳສ້າງນີ້ກໍຍັງໃຊ້ໄດ້ຄືເກົ່າບໍ່? ໃຊ້ໄດ້ຢູ່ ລົງໄປເບິ່ງ. ບໍ່ ສ້າງນັ້ນນະ ໃຊ້ໄດ້ຢູ່ ໄປສູບໄວ້ຢູ່ເດ້ນີ້. ໝາກມ່ວງກໍຍັງບໍ່ໄດ້ເປັນດອກເນາະ. ລົດໃຜອັນນັ້ນ? ມີຫົນທາງລົດບໍ່ຢູ່ນີ້ນະ? ໄອ້ສາວຄູນມາຢູ່ນີ້ມາຊື້ບໍ່ ຫຼືວ່າສາວຕູ້ແບ່ງໃຫ້ຊື່ໆ? ໄປທາງນີ້ນະ ບໍ່ໄດ້ມີໃຜອີກຕິ ນອກຈາກເຮືອນຫຼັງນີ້ເນາະ? ນາງເດ້ຫຼັງໜຶ່ງ ຫຍັບອອກໄປເລື້ອຍໆນະ. ນາງໃສ? ອ້າວ ບ່ອນໄຟໄໝ້ທ່ຽງຄູນ. ເຂົາມາຢູ່ພີ້ແລ້ວຊະບໍ່? ດຽວນີ້ຄືນີ້ຕໍ່ຄູນໄປນີ້ເດ້. ບ່ອນໄຟໄໝ້ທ່ຽງ ບ່ອນອັນນັ້ນ. ເຂົາມາແຕ່ເຫິງແລ້ວ ແຕ່ສວນອັນທຸລຽນນະ. ມາປີແລ້ວນີ້. ເຂົາກໍມາຊື້ດິນໃນນີ້ບໍ? ແມ່ນ. ເຂົາກໍມາເຮັດເຮືອນຢູ່ນີ້ເນາະ. ບໍ່ວ່າຖຽງໃດ ເຮືອນໂລດໃດ. ເປັນບ້ານ ເຮືອນເລີຍ. ອັນນີ້ກໍເຮືອນຄືກັນເລີຍນີ້ກໍນີ້. ຕໍ່ໄປເລື້ອຍໆຫັ້ນແຫຼະ. ນີ້ກໍເປັນເຮືອນຄືກັນນີ້. ບໍ່ໄດ້ຂຶ້ນເທິງເຮືອນຈັກເທື່ອ. ຈັກເປັນແນວໃດທາງໃນ. ຄືຊິປານຮັງໜູຫຼືບໍ່ຈັກເນາະ. ວ່ານັ້ນແຫຼະ. ເຈົ້າກໍຍັງຈື່ຂ້ອຍເສີຍເນາະ. ຈື່ເລີຍເນາະ. ໃຜຊິບໍ່ຈື່ລາວ. ສຽງກວ້າງຍັງຈື່. ຄັນເຈົ້າຊິຖາມວ່າຈັກຈື່ຂ້ອຍບໍ່? ຄືຢູ່ ຂ້ອຍບໍ່ຄ່ອຍມາ. ເຂົາກໍຈື່ຢູ່. ໝາກມ່ວງເປັນຫຼາຍໜ່ວຍນະ ຕິດສອງໜ່ວຍ. ເອົາໄວ້ປິດໃສ່ ກົກນີ້ກົ້ນມາແຕ່ລຸ່ມເລີຍ. ເປັດ ເປັດປ່ານະບໍ່? ນົກເປັດ ນົກເປັດ. ຢູ່ຜູ້ດຽວມາຮ້ອງຢູ່. ມັນເຖື່ອຮ້ອງແລ້ວຢ້ານເດ້. ເປັດນະມີຈັກໂຕ? ເປັດມີເກົ້າ. ເອົາເບີໄວ້ແດ່ເດີ ເທື່ອມີວຽກມີງານພໍໄດ້ ກິນໝົດກ່ອນ. ໂທມາຂໍ ຂໍຊື້ດອກ ບໍ່ໄດ້ຂໍຊື່ໆ. ມີເກົ້າໂຕ ໂຕໃຫຍ່. ມັນກໍໄດ້ກິນຢູ່ບໍ່ ລ້ຽງມັນນະ? ກິນຢູ່ໃດ໋ ມື້ນັ້ນກໍຂ້າກິນ. ບໍ່ມີແນວກິນກໍກິນແລ້ວແລ້ວ. ກໍບໍ່ໄດ້ໝາຍວ່າຄົນກິນແບບໄດ້ເກືອຮຳເກືອຫຍັງຢູ່ບໍ່? ໂອ້ຍ ຮຳມີຢູ່ ຊື້ມາ. ມັນລ້ຽງນະ ມີແຕ່ຢູ່ໃນບໍລິເວນໃນເຮືອນນີ້ ມັນອອກຂ້າງນອກຢູ່? ອອກພຸ້ນລະ ເຮືອນແມ່ເຖົ້າພຸ້ນ. ໄປທົ່ວ ກໍໄປເບິດແລ້ວເນາະ. ມີເຕັ້ນເອົານັ້ນໄປເລີຍ. ໄກ່ມີແຕ່ໄກ່. ຍັງຫຼິ້ນເຟສຫຼິ້ນລາຍຢູ່ບໍ່ດຽວນີ້? ຫຼິ້ນຢູ່ບໍ່? ຄືເກົ່າ. ເຟສອີຫຍັງ ເຟສຊຸມເຈົ້ານະ? ເຄື່ອງເກົ່າ. ຄືບໍ່ເຫັນ? ກໍຊິເຄີຍໂທແຫຼະ ບໍ່ໄດ້ປ່ຽນຈັກເທື່ອ. ໄປຫາເງິນຫາຄຳກັນແນວໃດຄູ່ມື້ນີ້? ເຂົາເຮັດນຳຈີນນີ້ລະ. ເຈົ້າກໍໄປບໍ່? ໄປ. ທັງຜົວທັງເມຍ? ໄປເບິດ. ຄືວ່າເຂົາບໍ່ເອົາຜູ້ເຖົ້າ? ໂອ້ຍ ເຂົາກໍເອົາເບິດຫັ້ນແຫຼະ. ເອົາສິບຍັງເອົາ. ວຽກໃດເອົາເນາະ. ເຂົາຕາກຢາຫັ້ນນະ. ມື້ອື່ນກໍໄປບໍ່ນີ້? ມື້ອື່ນວ່າຊິໄປແລ້ວ ມື້ອື່ນມື້ນີ້ບໍ່ໄດ້ໄປ ມື້ນີ້ຊັກເສື້ອຊັກຜ້າ. ໝໍນີ້ຍັງໄປໂຮງຮຽນບໍ່ໝໍນີ້? ບໍ່ໄດ້ໄປແລ້ວ. ຢູ່ຊື່ໆ? ຢູ່ເຮືອນ. ໝໍນ່ະບໍ່ໄດ້ມາໃກ້ເລີຍບໍ່? ບໍ່ມາເລີຍ. ເມືອຢູ່ ເຂົາກໍເມືອເບິ່ງ. ໂອ້ ເຈົ້າກໍເມືອຢູ່? ເມືອຢູ່ເຮີ້ຍ. ເມືອເບິ່ງ. ມັນຫາກບໍ່ຢາກມານຳ? ມາ ພໍ່ບໍ່ໃຫ້ມາ ໄຫ້ເຫັນເຮົາ. ຢາກມາ ແຕ່ພໍ່ມັນບໍ່ໃຫ້ມາ. ຢ່າແຫຼະ ເຂົາລ້ຽງກໍດີຄືກັນ. ແມ່ນ. ເຮົາກໍບໍ່ຄ່ອຍມີລ້ຽງມັນ ແບ່ງກັນລ້ຽງ. ຖາມແດ່ ເຮືອນເຂົາເອື້ອຍງຽງນີ້ບໍ່ມີຄົນຢູ່ເລີຍບໍ່? ກວ້າງເດ້. ມື້ຫັ້ນແຫຼະ. ເອົ້າ ມັນຫາກໍເມືອບາງເລືອກຕັ້ງ ແລ້ວເມືອເລືອກຕັ້ງ. ເມືອເລືອກຕັ້ງ. ມາເລືອກຕັ້ງຢູ່ບ້ານເຮົາແລ້ວກັບເມືອ. ເມືອເບິດ ໄປເບິດເລີຍເນາະ. ໄປເບິດ. ເຮືອນຢູ່ບ້ານເຂົາຂາຍແລ້ວບໍ່ ຫຼືເຂົາມ້າງ? ຂາຍໃຫ້ເຂົາມາປຸກໃນຫັ້ນຫັ້ນເດ້. ຂາຍໃຫ້ອ້າຍລະນ້ອງລະ. ຫຼັງນະບໍ່? ນັ້ນແຫຼະ ຫຼັງຕ່ຳໆນັ້ນເດ້. ໃຜອັນນັ້ນມາປຸກຢູ່ຫັ້ນນະ? ອ້າຍລາວ ນ້ອງຫຼືອ້າຍນີ້ແຫຼະ. ທຸຍໆນະບໍ່? ໃຜ? ນັ້ນແຫຼະ ຕາທູນນັ້ນແຫຼະ ແມ່ແກ້ວຫັ້ນນະ ພໍ່ອັນ ບໍ່ແມ່ນຄົນບ້ານອັນ ບໍ່ ລາວພາຍຕິ? ບໍ່ແມ່ນນີ້ແຫຼະ ຄົນອັນ ພໍ່ເຖົ້າ ເຖົ້າຫັ້ນແຫຼະ. ໃຜວະ? ເຖົ້າລິວນັ້ນນະ. ໃຜອ້າຍລາວ? ເອົ້າ ຕາທູນນັ້ນແຫຼະ ນ້ອງລາວມີອີກ ເຮືອນນັ້ນຕິດເຮືອນອີໂຕ້ງນະ. ເອີ ເອີ ມີ ເປັນອ້າຍຂອງສາວໂຕ້ງບໍ່? ອ້າຍສາວໂຕ້ງ ນ້ອງເມຍ. ເອີ ທີ່ວ່າເມຍຊື່ແກ້ວນະບໍ່? ເອີ ແມ່ນແຫຼະ. ເມຍຊື່ແກ້ວນີ້ ຜົວຄົນຊື່ແກ້ວນີ້ເປັນອ້າຍລາວເນາະ. ແມ່ນ ແລ້ວມາປຸກຢູ່ຫັ້ນ ປຸກຢູ່ຫັ້ນ ເຂົາເຈົ້າຊື້ມາປຸກ ຊື້ແຕ່ເຮືອນຊື່ໆ ທີ່ດິນໃນບ້ານນະຍັງຢູ່ເນາະ. ດິນຂອງເຈ້ໂຕ້ງ ຊື້ແຕ່ເຮືອນມາປຸກ ຖຽງນາໃຫຍ່. ປ່ຽນໄປຫຼາຍພີ່ນ້ອງເອີຍ ແຖວນີ້ ບໍ່ໄດ້ມາແຕ່ເຫິງ. ປ່ຽນໄປຫຼາຍ ຄືບ້ານເຮືອນຫຼາຍຂຶ້ນເນາະ. ເປັນຕາຢູ່ແຫຼະແຖວນີ້. ເອົາຫີນເຂົາເຈົ້າເຮັດທາງໄຖ ແລ້ວກໍຮອດໄຖ. ເຖິງເທົ່າໃດ? ຈັກເຂົາເຈົ້າມາເບິ່ງ. ເຂົາຈະໄຜເຂົ້າມາບໍ່? ເອີ ເຂົາຊິມາເອົາຫີນໃນດິນເຂົາກະວ່ານ ມາເອົາໃນສົດ. ເຈົ້າຖາງແປງເບິດ. ມື້ໃດກໍຊິມາຈົກ? ຈັກ ເພິ່ນມາເບິ່ງ. ມັນຊິລະເບີດເອົາຫີນເດ້ນີ້ເນາະ. ເຈົ້າບໍ່ໃຫ້ລະເບີດ. ຈົກເອົາຊື່ໆ. ຈົກເອົາ ຫີນນັ້ນນະພີ່ນ້ອງເອີຍ ອາດຊິຫີນໄປເຮັດທາງຫັ້ນແຫຼະ. ມັນບໍ່ມີທາງເດ້ທາງ. ເຈົ້າວ່າຄັນນະບໍ່ຈັກ? ບໍ່ແມ່ນນະ. ຊື້ເທົ່າໃດລົດຈັກນີ້? ມີລົດຈັກຂີ່ລະບາດນີ້. ຊື້ 4000. ຊື້ແຕ່ເຫິງບໍ່? ໄດ້ຫຼາຍເດືອນແລ້ວ 3-4 ເດືອນແລ້ວ. ພາກັນຂີ່ໄປເຮັດວຽກນະບໍ່? ເຈົ້າກໍທຳງານຜົວເມຍເນາະ. ຕັດອ້ອຍແດ່ ໂຮມໃສ່. ໂອ້ຍ ຄັນຄົນຫານະ ຄົນເຮັດນະ ມັນຫາກມີເອງດອກ. 4000 ຖ້ວນ ໄປຊື້ຂອງປ້າບັນ 4000. 4000 ມັນຫາກຄ່ອຍມີຄ່ອຍນະເອງດອກ. ຊີວິດມັນກໍດີຂຶ້ນ. ກວ່າໄປຊື້ຄັນໃໝ່ ນອນກໍບໍ່ຫຼັບ ຜ່ອນຄືບໍ່. ເອົ້າ ຄັນເກົ່າຂີ່ໄປແລ້ວ. ບໍ່ມີຜ່ອນແລ້ວກໍໃຫ້ເຂົາເອົາຄືນໄປເຮີ້ຍເນາະ. ເອີ ເອົາຄັນໃໝ່ມາຂີ່ເດ້ຊະ. ຫາເງິນຖິ້ມຊື່ໆ ຄັນເຮົາມີແນວເຮັດໄຄຢູ່ດອກ ເຮົາບໍ່ມີແນວເຮັດ. ໂອເຄ ໂອເຄ ຈົບຄລິບສ່ຳນີ້ແຫຼະພີ່ນ້ອງເອີຍ ສຳພາດເມຍຈົນຄ່ຳຈົນມືດລະ. ປິດແບັດມັນເຫັນໂລດ. ໄຟໂຊລາເຊວກໍມີດວງດຽວຢູ່ເທິງນະບໍ? ດວງດຽວນັ້ນແຫຼະ. ພໍຊິຊື້ມາຕິດອີກເນາະ ຈັກສອງດວງນີ້. ໂອ້ຍ ຊື້ໜຶ່ງຂາດໜຶ່ງ ແຕ່ແມ່ຮັກລາວຝາກເງິນມາໃຫ້ຊື້ອັນຜານັ້ນ ລາວໃຫ້ພໍເບິດແລ້ວ ມີເຂົ້າກິນ ຊື້ເຂົ້າກ່ອນ. ນີ້ເຂົາວ່າຕິດຢູ່ຕົ້ນສົ້ມສ້ຽວອັນໜຶ່ງນີ້ ຕິດຢູ່ຂ້າງເຮືອນອັນໜຶ່ງ ຕິດຕົວນີ້ເດມາພີ້ ຕິດອັນເດພຸ້ນ. ໂອເຄເດີພີ່ນ້ອງເດີ FC ນ້ອງນາເນາະ ແມ່ແກ້ວ ແມ່ແກ້ວຫັ້ນແຫຼະ ແມ່ແກ້ວເດ້ເນາະ. ແມ່ນແຫຼະ ແມ່ແກ້ວຫັ້ນ ຝາກບອກເພິ່ນແດ່ ເພາະວ່າ ບໍ່ໄດ້ເຫັນຊ້ຳ ເພິ່ນບໍ່ໄດ້ເຂົ້າມາເທື່ອ ເພິ່ນໃຫ້ຝາກມາຊື້ຫັ້ນແຫຼະ ແຕ່ວ່າບໍ່ໄດ້ຊື້ ບອກເພິ່ນແດ່. ແມ່ແກ້ວເອີຍ ຕິດຕໍ່ມາທາງເຟສເດີ ທັກມາທາງເຟສບ່າວລາວເດີແມ່ແກ້ວເອີຍ. ເພາະວ່າ ມີຫຍັງກໍດີເນາະ ໄປຄຸຍກັນທາງນັ້ນເດີແມ່ແກ້ວເດີ. ໄປແລ້ວແມ່ແກ້ວເອີຍ.